ເດ ຊິໃຫ້ເບິ່ງເນາະ ສະພາບຄວາມຫຍຸ້ງຍາກໃນປັດຈຸບັນເນາະ. ດຽວຂ້າພະເຈົ້າຊິເຮັດໃຫ້ເສັ້ນທາງເສັ້ນນີ້ນີ້ ບໍ່ໃຫ້ມັນເປັນແບບນີ້ເນາະ, ປີໜ້ານີ້ບໍ່ໃຫ້ມັນເປັນແບບນີ້. ຝາກໄວ້ໃຫ້ບັນດາທ່ານເບິ່ງ ແລ້ວກະຕິດຕາມນຳກັນເດີ. ຂ້າພະເຈົ້າສັນຍາວ່າຂ້າພະເຈົ້າຈະສ້ອມແປງເສັ້ນທາງເສັ້ນນີ້ໃຫ້ມັນດີ ໃຫ້ມັນທ່ຽວໄດ້. ມື້ນີ້ຝົນຕົກຝອຍໆຢູ່ເນາະ. ມື້ນີ້ພວກເຮົາກໍໄດ້ນຳເອົາກົນຈັກເນາະ ລົດແທັກເຕີສາມຄັນເນາະ ເຂົ້າໂຄງການດິນຈັດສັນບ້ານນາຄູນເນາະ. ເຊິ່ງວ່າມື້ນີ້ຂ້າພະເຈົ້າກໍໄດ້ເດີນທາງຈາກສຳນັກງານ ຈາກຫ້ອງການຂອງເຮົາເນາະ ທາງດົງໂດກພຸ້ນແຫຼະ ເດີນທາງມາເສັ້ນທາງດົງໂດກໄປຫາໄຟແດງໂນນສະອາດເນາະ ຈະເປັນເສັ້ນທາງຄອນກຣີດລັກມາເລີຍ. ມາຮອດບ້ານໂນນແສງຈັນ ລ້ຽວຊ້າຍເຂົ້າມາທາງໂຮງຮຽນຕຳຫຼວດດົງຊຽງດີເນາະ ເຊິ່ງວ່າຈະເປັນທາງຄອນກຣີດງາມໆມາເລີຍເນາະ. ເຊິ່ງວ່າທາງຄອນກຣີດຈະມາສຸດຢູ່ທາງໜ້າຫັ້ນພີ່ນ້ອງເນາະ ບ່ອນເຫັນເສົາໄຟສີຂາວໆຫັ້ນ. ແລ້ວທາງໜ້າຫັ້ນຈະກົງກັນຂ້າມກັບເສົາໄຟສີຂາວໆທີ່ເຮົາເຫັນຫັ້ນ ຈະມີໂຮງງານຢູ່ເບື້ອງຂວາມື ປິ່ນໜ້າທາງນີ້ໄປເນາະ. ລະຄອນກຣີດມາສຸດຢູ່ຫັ້ນ ແລ້ວໃຫ້ເຮົາເລັ່ງສື່ມາຕົວນີ້ເລີຍເນາະ ຈະເປັນເສັ້ນທາງຫຼັກມາຫາໂຄງການດິນຈັດສັນຂອງເຮົາ. ລ້ຽວຊ້າຍຕົວນີ້ລະແມ່ນໄປທາງດົງຊຽງດີເນາະ. ເລັ່ງສື່ໄປນີ້ລະແມ່ນໄປທາງໂຄງການຂອງເຮົາເນາະ. ກໍລະນີລ້ຽວຂວາໄປນີ້ລະແມ່ນໜອງຍາວ. ເລັ່ງສື່ໄປນີ້ເນາະ ຮອດເສັ້ນທາງລົດໄຟທາງໜ້າທີ່ເຮົາເຫັນຫັ້ນ ລະກະລ້ຽວຂວາ ລ້ຽວຂວາໄປສັກປະມານ 500-600 ແມັດ ກໍຈະມີດິນຈັດສັນຂອງເຮົາຢູ່ກົງກັນຂ້າມທາງລົດໄຟຝັ່ງທາງນັ້ນ. ເຊິ່ງວ່າມື້ນີ້ຈະມາໃຫ້ເບິ່ງເນາະ ເສັ້ນທາງເສັ້ນນີ້ເນາະ ເຊິ່ງວ່າທີ່ຜ່ານມາກໍໄດ້ເຮັດຫຼາຍໆຄລິບແລ້ວ. ເສັ້ນທາງເສັ້ນນີ້ພວກເຮົາກຳລັງຊິແປງເດີພີ່ນ້ອງເດີ ກຳລັງຊິແປງ ຊິເອົາດິນຫີນດິນໝາກຄອມມາໃສ່ເນາະ ທາງເສັ້ນນີ້ນີ້ນະ ຍົກຂຶ້ນໃຫ້ມັນສູງເນາະ ສູງກວ່າລະດັບນ້ຳທີ່ມັນຂຶ້ນເວລາຝົນຕົກຫັ້ນເນາະ ເພື່ອເຮັດໃຫ້ປະຊາຊົນນີ້ສາມາດທ່ຽວໄດ້ເສັ້ນນີ້ໄດ້ທຸກລະດູເນາະ. ທີ່ຜ່ານມານີ້ຍາມຝົນນີ້ທ່ຽວບໍ່ໄດ້ເສັ້ນນີ້ເນາະ ຊິໃຫ້ເບິ່ງເລີຍ ທ່ຽວບໍ່ໄດ້. ມື້ນີ້ຂ້າພະເຈົ້າຊິຂີ່ລົດໄປນີ້ແຫຼະເນາະ ຂີ່ລົດໄປນີ້ໄປຮອດເສັ້ນທາງລົດໄຟ ກໍລ້ຽວຂວາໄປຮອດດິນຈັດສັນຂອງເຮົາ ເຊິ່ງວ່າມື້ນີ້ເປັນມື້ແລກທີ່ວ່າເອົາກົນຈັກເຂົ້າມາເນາະ. ດຽວເຮົາໄປເບິ່ງນຳກັນເລີຍເນາະ ໄປ. ເຊິ່ງວ່າເປັນເສັ້ນທາງສື່ເສັ້ນທາງຫຼັກເລີຍເນາະ ໄຟຟ້າແຮງກາງກໍໄປຕາມເສັ້ນທາງເສັ້ນນີ້ເລີຍ. ພໍພຽງແຕ່ເຮົາພັດທະນາໃຫ້ມັນດີຂຶ້ນຕື່ມເນາະ ມີແຕ່ເອົາດິນຫີນດິນໝາກຄອມມາຍົກສູງຂຶ້ນ ໃຫ້ມັນທ່ຽວໄດ້ ກໍຖືວ່າບໍ່ມີບັນຫາເນາະ. ເດ ຊິໃຫ້ເບິ່ງເນາະ ສະພາບຄວາມຫຍຸ້ງຍາກໃນປັດຈຸບັນເນາະ. ດຽວຂ້າພະເຈົ້າຊິເຮັດໃຫ້ເສັ້ນທາງເສັ້ນນີ້ນີ້ ບໍ່ໃຫ້ມັນເປັນແບບນີ້ເນາະ, ປີໜ້ານີ້ບໍ່ໃຫ້ມັນເປັນແບບນີ້. ປີໜ້ານີ້ປະຊາຊົນແຖວນີ້ຊິທ່ຽວທາງເສັ້ນນີ້ໄດ້ແບບສະດວກສະບາຍ, ບໍ່ວ່າລົດຈັກ ລົດເກັງ ລົດໃຫຍ່ ລົດຮຸນໄດ ຂົນເຄື່ອງຂົນຂອງໄປເຮັດເຮືອນ ເຮັດເຄື່ອງກໍ່ສ້າງຫຍັງຕ່າງໆ ໄປທຳມາຫາກິນຈັ່ງຊີ້ ເສັ້ນທາງເສັ້ນນີ້ ຝາກໄວ້ໃຫ້ບັນດາທ່ານເບິ່ງ ແລ້ວກະຕິດຕາມນຳກັນເດີ. ຂ້າພະເຈົ້າສັນຍາວ່າຂ້າພະເຈົ້າຈະສ້ອມແປງເສັ້ນທາງເສັ້ນນີ້ໃຫ້ມັນດີ ໃຫ້ມັນທ່ຽວໄດ້ເນາະ. ຖ້າວ່າເຮົາບໍ່ສ້ອມບໍ່ແປງ ມັນກະຊິເປັນແບບນີ້ໄປເລື້ອຍໆແຫຼະພີ່ນ້ອງ. ກະຂ້າພະເຈົ້າກະຊິເປັນພາກສ່ວນໜຶ່ງໃນການປະກອບສ່ວນໃນການສ້າງເສັ້ນທາງເສັ້ນນີ້ເນາະ ເພື່ອເຮັດໃຫ້ ຫຼັກໆແລ້ວກໍເພື່ອເຮັດໃຫ້ລູກຄ້າທີ່ວ່າມາຊື້ດິນຢູ່ໃນໂຄງການຂອງພວກເຮົາເນາະ ທຸກໆທ່ານທີ່ມາຊື້ດິນໃນໂຄງການຂອງເຮົາ ສາມາດທ່ຽວທາງໄປມາໄດ້ສະດວກທຸກໆລະດູເນາະ. ແລ້ວກໍເພື່ອເຮັດໃຫ້ລູກຄ້າ ຫຼືວ່າທຸກໆທ່ານທີ່ມາຊື້ດິນຈັດສັນນຳພວກເຮົາຫັ້ນ ເມື່ອໄດ້ດິນແລ້ວກໍໃຫ້ໄດ້ດິນທີ່ມັນຄຸ້ມຄ່າກັບລາຄາທີ່ວ່າໄດ້ຈ່າຍໄປເນາະ. ໄດ້ດິນແລ້ວເສັ້ນທາງເຂົ້າມັນກໍຕ້ອງສະດວກສະບາຍເນາະ, ເຂົ້າມາເບິ່ງດິນ ເຂົ້າມາປຸກສ້າງທີ່ຢູ່ອາໄສ ທ່ຽວທາງໄປມາ ເຂົ້າອອກໄປມາ ໄປເຮັດວຽກເຮັດງານ ມັນກະບໍ່ໃຫ້ມັນມີອຸປະສັກ. ອັນນັ້ນຄືຄວາມຄາດຫວັງຂອງເຮົາເນາະ. ແຖວນີ້ກໍຈະເປັນລັກສະນະເປັນດິນຊາຍເນາະ, ມີນ້ຳແຕ່ຈຸດດຽວທີ່ເຮົາຂ້າມມາເມື່ອກີ້ຫັ້ນ, ກໍຈະໄດ້ຖົມມາຈົນຮອດເສັ້ນທາງລົດໄຟພີ້ແຫຼະ. ເດ້ ມາຮອດນີ້ປຶບ ກໍລະນີຫາກວ່າເລັ່ງສື່ໄປກໍໄດ້ພີ່ນ້ອງ, ເລັ່ງສື່ໄປກໍຈະຮອດໂຊນຫຼັງຂອງໂຄງການດິນຈັດສັນເຮົາເນາະ. ດິນເຮົາຈະຕິດທາງເສັ້ນນີ້ ແລ້ວກໍຕິດເສັ້ນທາງດ້ານນີ້ນຳເນາະ. ຮອດເສັ້ນທາງລົດໄຟຕົວນີ້ ລ້ຽວຂວາໄປສັກປະມານ 500-600 ແມັດ ແລ້ວແມ່ນດິນເນາະ. ເດ້ ມາຮອດແລ້ວຈຸດເຂົ້າດິນ ເຂົ້ານີ້ເລີຍເນາະ. ນີ້ ເລີ່ມຈາກຈຸດນີ້ໄປ ໂອເຄ ເລີ່ມຈາກຈຸດນີ້ໄປແມ່ນໝົດເລີຍ. ນີ້ເອົາກົນຈັກເຂົ້າເນາະ ແທັກເຕີບໍ່ຮູ້ວ່າເຂົາເຈົ້າລືມທາງໃດ ເພາະວ່າດິນມັນກວ້າງອີ່ຫຼີ ທາງລຸ່ມບໍ່ ຫຼືວ່າທາງເທິງ ດຽວໄປຊອກເບິ່ງກ່ອນ. ເປັນສະພາບຈະເປັນປ່າແບບນີ້ເລີຍພີ່ນ້ອງ ເປັນປ່າແບບນີ້ເລີຍ ນີ້. ອັນນີ້ແຫຼະໂຄງການ 14 ເຮັກຕາທີ່ວ່າກຽມຊິເປີດໃຫ້ຈອງນີ້ນະ ງົບສຳລັບຄົນທີ່ງົບນ້ອຍ ແຕ່ວ່າຢາກໄດ້ດິນເຂດທີ່ວ່າບໍ່ໄກຈາກຕົວເມືອງເນາະ. ບໍ່ໄດ້ໄກເດີ ລູກດົງໂດກມານີ້ບໍ່ໄດ້ໄກເດີ ປະມານ 18 19 ຫຼືວ່າ 20 ນາທີກໍມາຮອດລະ ໂຄງການໂຕນີ້ນະ ງົບນັກສຶກສາເລີຍ ໂຄງການນີ້ນະເນາະ ຈ່າຍກ່ອນ 30-40 ລ້ານ ຫຼືວ່າ 20-30 ລ້ານນີ້ ຜ່ອນໄປເລີຍ 2 ປີບໍ່ມີດອກເບ້ຍ ໂຄງການນີ້ນະ. 14 ເຮັກຕາ ເປົ້າໝາຍກໍຄືຊິຂາຍໃຫ້ໝົດກ່ອນສົງການປີ ຊິໃຫ້ໝົດກ່ອນລະດູຝົນຂອງປີ 2026 ເນາະ ກໍຄືຊິປະມານເດືອນ 4 ເດືອນ 5 ເດືອນ 6 ເປົ້າໝາຍຊິໃຫ້ໝົດກ່ອນຊ່ວງນັ້ນ. ທາງເຂົ້າມານີ້ກໍທາງກວ້າງສົມຄວນເນາະ ປະມານ 6-7 ແມັດ ທະລຸຮອດບ້ານໃຫຍ່ນາຄູນເລີຍໂຕນີ້ນະ. ໂຕພື້ນປ່າພື້ນນີ້ແມ່ນໝົດເລີຍເດີ ໂຄງການຂອງເຮົາ ແມ່ນໝົດເລີຍ. ຝັ່ງທາງນີ້ບໍ່ແມ່ນເນາະ ເບື້ອງນີ້ແມ່ນໝົດເລີຍ. ດຽວຈະໄປຊອກຫາພວກຮັບເໝົາບຸກເບີກກ່ອນ ບໍ່ຮູ້ວ່າເຂົາເຈົ້າຢູ່ໂຊນທາງໃດ ໜ້າຈະຢູ່ທາງນີ້ ໄດ້ຍິນສຽງຢູ່ເນາະ. ດຽວເຮົາຂຶ້ນໄປຫາເຂົາເຈົ້າກ່ອນ. ເດ້ ເຮົາກໍມາຮອດແລ້ວເນາະ. ມື້ນີ້ລົດແທັກເຕີເຂົ້າສອງຄັນເລີຍ. ຟ້າຝົນຕົກມື້ຄືນນີ້ເນາະ ຄິດວ່າລົດຊິຄາ ພັດເຮັດໄດ້ປົກກະຕິ. ມື້ອື່ນຊິເອົາລົດຈົກເຂົ້າມາອີກ ມື້ອື່ນນີ້ນະ ມື້ອື່ນຊິເອົາລົດຈົກເຂົ້າມາອີກ. ນີ້ຄັນທີໜຶ່ງ ແລະຫັ້ນຄັນທີສອງ. ແມ່ນໝົດເລີຍ ຕັ້ງແຕ່ປ່າໃຫຍ່ພຸ້ນ ສຸດສາຍຫູສາຍຕາ ແມ່ນໝົດເລີຍເນາະ. ໂຕເປັນປ່າທີ່ຂ້າພະເຈົ້າເອົາມືຊີ້ນີ້ແມ່ນໝົດເລີຍ ເນື້ອທີ່ 14 ເຮັກຕາປາຍ ເກືອບ 15 ເນາະ. ບາງທີອາດຈະເກີນເນາະພີ່ນ້ອງເນາະ ບາງທີກໍອາດຈະຮອດ 20 ເຮັກຕາກໍເປັນໄດ້ໂຄງການນີ້ ເພາະວ່າຍັງມີແຜນເຈລະຈາອີກ ດິນທີ່ຕິດທາງຂ້າງນີ້ເນາະ. ທາງນີ້ເນາະ ທີ່ວ່າເຮົາເຂົ້າມາເມື່ອກີ້ ເຂົ້າມາເມື່ອກີ້ແລ້ວໄດ້ຖອຍຄືນເນາະ ໂຄ້ງໄປທາງນີ້ ແລ້ວກໍອອກມາດ້ານນີ້ ແລ້ວມາຈອດລົດຢູ່ນີ້. ສະພາບເນາະ ຊື້ເຮັດເຮືອນຢູ່ກະດີ ເຮັດບ້ານສວນກະໄດ້ພີ່ນ້ອງ. ໂຄງການນີ້ນະ ຢູ່ບໍ່ໄກຈາກ ມຊ ດົງໂດກເນາະ ຂີ່ລົດປະມານ 18 ຫາ 20 ນາທີ ລະແມ່ນຮອດໂຄງການໂຕນີ້ເລີຍ. ທາງຈາກດົງໂດກມາຫາດິນນີ້ລະແມ່ນວ່າເປັນທາງຄອນກຣີດມາເລີຍ. ໂຄງການໂຕນີ້ຢູ່ຫ່າງທາງຄອນກຣີດພຽງປະມານ 1 ກິໂລເຄິ່ງເທົ່ານັ້ນເນາະ. ແລ້ວທາງທີ່ເຮົາມາເມື່ອກີ້ກໍຈະເຮັດເສັ້ນທາງງາມໆ ປູຫີນໄມ້ພ້ອມເນາະ ຄືດັ່ງທີ່ຂ້າພະເຈົ້າໄດ້ເວົ້າໄປໃນເບື້ອງຕົ້ນນັ້ນເນາະ. ຜູ້ໃດທີ່ວ່າສົນໃຈກະກຽມມາຈັບມາຈອງໄດ້ເນາະ ຊິເປີດໃຫ້ຈອງໄວໆນີ້ແຫຼະເນາະ. ກຳລັງບຸກເບີກ ກຳລັງຈະເລັ່ງໃຫ້ມັນແລ້ວໄວທີ່ສຸດເນາະ. ເປົ້າໝາຍຂອງເຮົາກໍຄືຈະຂາຍໃຫ້ໝົດພາຍໃນປີ 2026 ນີ້ ໂຄງການນີ້ເນາະ. ສຳລັບລາຄາແມ່ນຍັງບໍ່ທັນໄດ້ປະກາດແຈ້ງຢ່າງເປັນທາງການເທື່ອເນາະ ແຕ່ວ່າລາຄາຖືກແນ່ນອນສຳລັບໂຄງການນີ້ເນາະ. ລາຄາງົບນັກສຶກສາ ພວກເຮົາເອີ້ນວ່າລາຄາງົບນັກສຶກສາເລີຍ ໂຄງການນີ້ ເພາະວ່າຊື້ມາຖືກເນາະ ຊື້ມາຖືກກໍເລີຍວ່າຕ້ອງໄດ້ຂາຍຖືກເນາະ. ຖ້າເຮົາຊື້ມາແພງ ເຮົາກໍຕ້ອງໄດ້ຂາຍແພງເນາະ ຊື້ມາຖືກກໍຕ້ອງໄດ້ຂາຍຖືກເນາະ ເພື່ອບໍ່ໃຫ້ເປັນການເອົາປຽບລູກຄ້າວ່າຊັ້ນຊະ. ຊື້ມາຖືກກໍຕ້ອງໄດ້ຂາຍຖືກ ພໍບໍ່ຫຼຸບທຶນ ໄດ້ກຳໄລເລັກໆນ້ອຍໆກໍເອົາເນາະ ພີ່ນ້ອງເນາະ ແບ່ງປັນກັນຢູ່. ເອົາ ກໍຖືວ່າຈະຝາກຄລິບໄວ້ສ່ຳນີ້ ທ່ານໃດທີ່ວ່າສົນໃຈກໍຝາກຕິດຕາມໄວ້ເນາະ. ດຽວເຮົາຈະມາອັບເດດການພັດທະນາໂຄງການດິນຈັດສັນແຕ່ລະບ່ອນຜ່ານເພຈນີ້ເນາະ ຜ່ານຊ່ອງທາງນີ້ ມີທັງເພຈ ມີທັງຢູທູບ ມີທັງຕິກຕັອກ ກໍຝາກກົດໄລ ກົດແຊ ແລະ ກົດຕິດຕາມໄວ້ເດີ້.